ທ່ານຜູ້ຊົມທີ່ເຄົາລົບ, ຈາກເຫດການພາຍຸລະດູຮ້ອນທີ່ເກີດຂຶ້ນໃນວັນທີ 22 ມີນາ 2026 ທີ່ຜ່ານມາ, ເຮັດໃຫ້ເຮືອນຂອງປະຊາຊົນພາຍໃນສອງເມືອງຈຳນວນ 17 ບ້ານ ຖືກຜົນກະທົບຢ່າງໜັກໜ່ວງ, ບາງຄອບຄົວແມ່ນມີຫຼັງຄາປິວໄປຕາມສາຍລົມ. ເຊັ່ນດຽວກັນກັບຄອບຄົວຂອງທ່ານ ຈັນເພັດ ຍົດລືໄຊ ປະຊາຊົນບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງເຮືອນຂອງເພິ່ນແມ່ນເປັນເຮືອນໄມ້ກໍ່ສອງຊັ້ນ ໄດ້ຮັບຄວາມເສຍຫາຍພໍສົມຄວນ. ຈາກການໃຫ້ສຳພາດຂອງທ່ານ ຈັນເພັດ ຍົດລືໄຊ ບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ເຮືອນຕົນເອງເປັນເຮືອນສອງຊັ້ນ, ໃນເວລາເກີດມີພາຍຸໝາກເຫັບພັດເຂົ້າມາໃນວັນທີ 22 ມີນາ 2026 ເຮັດໃຫ້ເຮືອນຊັ້ນທີສອງພ້ອມຫຼັງຄາຖືກພັດປິວໄປຢ່າງໄວວາ ໂດຍໃຊ້ເວລາພຽງແຕ່ 15 ນາທີເທົ່ານັ້ນ. ຕໍ່ສະພາບດັ່ງກ່າວເຮັດໃຫ້ການດຳລົງຊີວິດໃນເວລານັ້ນພົບຄວາມຫຍຸ້ງຍາກ, ໄຟຟ້າກໍຖືກຕັດຂາດ ເພາະກະແສລົມພັດແຮງຂອງພາຍຸ. ພາຍໃນເຮືອນທີ່ເຫຼືອແຕ່ຊັ້ນລຸ່ມ, ພື້ນເຮືອນກາຍເປັນສີຂາວ, ເຕັມໄປດ້ວຍໝາກເຫັບ ແລະ ນ້ຳຝົນ. ຖືວ່າພົບຄວາມຫຍຸ້ງຍາກຫຼາຍເນາະ ຈາກວັນທີ 22 ມາຈົນຮອດປັດຈຸບັນນີ້ ເພາະວ່າອີງໃສ່ຄອບຄົວກໍບໍ່ມີຜູ້ໃດແດ່ເນາະ ເພາະວ່າມາມ້ຽນຊ່ວຍ ກໍອາໄສອ້າຍນ້ອງມາຊ່ວຍແດ່ເນາະ ໃນການມ້ຽນເຄື່ອງ ມ້ຽນໄມ້ ມ້ຽນຕອກ. ຄົນໃນຄອບຄົວກໍຖືວ່າປົກກະຕິ ບໍ່ໄດ້ມີໃຜເປັນຫຍັງເນາະ ເພາະວ່າສັດລ້ຽງກໍປົກກະຕິ ມີແຕ່ວ່າເຮືອນຊານເສຍຫາຍ ຖືວ່າສົມຄວນເນາະ. ຄ່າວໆນີ້ປະມານເທົ່າໃດ? ປະມານ 100 ປາຍລ້ານ. ງົບປະມານກະຈາກອ້າຍຈາກນ້ອງທີ່ວ່າເພິ່ນຊ່ວຍເຫຼືອ. ຖ້າວ່າເປັນໄປໄດ້ກໍຖືວ່າຢາກໃຫ້ເພິ່ນຊ່ວຍຕາມຄວາມເປັນຈິງແຫຼະເນາະ ເພາະວ່າມູນຄ່າເຮົາສ້າງມາກໍຖືວ່າໝົດຫຼາຍເຕີບແລ້ວ. ສະພາບຄວາມເສຍຫາຍຈາກເຫດການຄັ້ງນີ້, ທ່ານ ຈັນເພັດ ຍົດລືໄຊ ປະຊາຊົນບ້ານຕາດທອງ ໄດ້ຂຸ້ນຂ້ຽວຊອກຫາຢືມເງິນຈາກພີ່ນ້ອງໝູ່ເພື່ອນ ບວກກັບເງິນສະສົມ ເພື່ອຊື້ອຸປະກອນມາສ້ອມແປງເຮືອນຄືນໃໝ່, ລວມມູນຄ່າເສຍຫາຍ 100 ກວ່າລ້ານກີບ ແລະ ແຮງງານຫຼັກມີພຽງແຕ່ສາມຄົນ, ຄາດວ່າຈະໃຫ້ສຳເລັດໄວເທົ່າທີ່ໄວໄດ້ ເພື່ອໃຫ້ຄອບຄົວກັບມາຢູ່ໃຊ້ຊີວິດປະຈຳວັນໂດຍປົກກະຕິ, ເພາະຄອບຄົວແມ່ນໄດ້ອາໄສພັກຊົ່ວຄາວຢູ່ກັບເຮືອນຂອງຜູ້ເປັນແມ່ໃນຫ້ອງນ້ອຍໆ.